ລວມມິດ ເປັນຝ່າຍໂຍນ ໂຍນໂດຍໝາຍເລກ 12 ແລ່ ບ້ານນາ ຈາກ ມສ ຊົນເຜົ່າ. ເປີດມາທີ່ເສື້ອສີເຫຼືອງຈາກສຶກສາສົງ ອອກໄປເບື້ອງຂວາມື ບິດໄດ້ລູກນີ້ບໍ່ລ້ຳນະ ເປັນໝາຍເລກ 6 ໝາຍເລກ 6 ຈີ້ມໄປແລ້ວ ໝາຍເລກ 6 ຍິງ ນີ້ມາເດ້ ໂອ້ຍ ໂອ້ ຄັນບານຕາມມາແລ້ວແມ່ນເຂົ້າປະຕູເລີຍມື້ກີ້ນີ້ເນາະ. ຖືວ່າເປັນບານຕັ້ງເຕະຈາກປະຕູ ດວງປະໄທ ໄຊກະວັນ ອອກໄປທາງຊ້າຍມື ສົ່ງມາທີ່ຈັນຕູ້ ຈັນຕູ້ຊິງມາສຸລະໄຊ ສຸລະໄຊ ຄົມພັກດີ ສົ່ງໃຫ້ຈັນເກິ່ງແກ້ວ ຈັນເກິ່ງແກ້ວ ເບິ່ນຄືນໃຫ້ຈັນຕູ້ ຈັນຕູ້ໃຫ້ບານປິດ ເອົ້າ ຈັນກາລະສອນ ອອກໄປທີ່ສຸລະໄຊ ຈາກພະແນກສຶກສາ ສຸລະໄຊໄປທາງຊ້າຍຢ່າງດຽວ ວິດລະວິດ ວິດລະວິດ ຫ້າມສົ່ງ ສົ່ງລ້ຳໜ້າທັນທີ ສົ່ງລ້ຳໜ້າທັນທີ ວ່າໄດ້ ໝາຍເລກ 7 ໂປ້ ຈາກລາວຫວຽດ ສົ່ງມາໃຫ້ເບີ 6 ເບີ 6 ເດີນໄປທາງ ຖືກສະກັດຈາກໝາຍເລກ ຈານເປເລ່ ຈານເປເລ່ໄປບໍ່ ສົ່ງມາທີ່ແສງອຸໄລ ແສງອຸໄລສົ່ງໃຫ້ຈັນປອນ ຈັນປອນໄດ້ບານແລ້ວ ເລັງ ເລັງ ເລັງແລ້ວ ແທງ ວິດ ໄປ ໄດ້ຫຼືບໍ່ໄດ້ ໄດ້ຫຼືບໍ່ໄດ້ ແສງອຸໄລ ແສງອຸໄລບືນໄປ ຖືກສະກັດຈາກໝາຍເລກ 12 ຈານພອນພິລົມ ໝາຍເລກ 8 ຫຼອກລ້ອ ຫຼອກລ້ອ ບໍ່ວິດ ໝາຍເລກ 8 ຈັນຄິມ ມຸນີວົງ ຊິງແລ້ວ ວ່າໄດ້ກອງໜ້າ ບໍ່ໄດ້ ກອງໜ້າ ວ່າໄດ້ກອງໜ້າ ໂອ້ຍ ຖືກສະກັດຈາກຜູ້ຮັກສາປະຕູ ຈານພອນພິລົມຈັບບານໃຫ້ ໄອ້ແລ່ ແລ່ ຈານບົວເງິນ ຈານບົວເງິນວ່າໄດ້ ຈານບົວເງິນຫຼອກລ້ອ ຈານບົວເງິນໄປແລ້ວ ສົ່ງບໍ່ຜ່ານ ແຊມເບີ ແຊມເບີສົ່ງໃຫ້ໝາຍເລກ 8 ໝາຍເລກ 8 ກຳມະການບໍ່ວ່າແນວໃດ ບໍ່ລ້ຳໜ້າ ຈານຕູ້ຫຼອກລໍ້ ເປີດມາໃຫ້ຈານບົວເງິນ ຈານບົວເງິນວ່າແນວໃດ ລົດນ້ຳກ້ອນບັງ ບໍ່ເຫັນ ໝາຍເລກ 8 ຈັນຄິມຕັດສິນໃຈຍິງຫຼືບໍ່ຍິງ ຊິງເຂົ້າໄປ ແຊມເບີ ແຊມເບີ ມາແລ້ວ ແຊມເບີ ແຊມເບີ ອ່ອນຍິງ ຫຼອກລໍ້ ໂອ້ຍ ສຳລັບການແຂ່ງຂັນຜ່ານໄປປະມານເກືອບ 10 ນາທີ ຖືວ່າທັງສອງທີມຍັງບໍ່ສາມາດທີ່ຈະຍິງປະຕູໄດ້ ເປັນບານໂຍນ ໂຍນໂດຍໝາຍເລກ 7 ສອນເພັດ ສອນເພັດເບິ່ນໄປທີ່ໝາຍເລກ 12 ແລ່ ແລ່ຫຼອກລໍ້ໄປແລ້ວ ແລ່ ໝາຍເລກ 12 ແລ່ໄປເອງ ເອົາໄປທີ່ເບີ 14 ແຊມເບີ ໝາຍເລກ 8 ຈັນຄິມ ແນ່ແລ້ວ ວ່າໄດ້ລອງສ່ອງໄກລູກນີ້ ໂອ້ຍ ອິນທະສອນ ຕາມດ້ວຍທ່ານບຸນປອນ ທອງສຸວັນນະລາດເນາະ. ປັດຈຸບັນນີ້ເພິ່ນບໍ່ທັນສຳຜັດບັກບານເທື່ອ ກອງຫຼັງເຮົາກໍປ່ອຍເພິ່ນສຳຜັດບານນີ້ເດີ ຈານສອນເພັດ ທັງອັນຈັດ ໂອ້ ຖືວ່າເປີດ ຈານຕູ້ ເບີ 10 ສັນວົງ ບໍ່ຜ່ານຈານແລ່ ວ່າໄດ້ແຊມເບີ ແຊມເບີ ແຊມເບີເບິ່ນໄປໝາຍເລກ 8 ໝາຍເລກ 8 ສົ່ງໄປທີ່ເບີ 11 ເບິ່ນຄືນ ວ່າໄດ້ ໂອ້ຍ ຈານທອງຄູນ ບໍ່ທັນລູກນີ້ ໝາຍເລກ 30 ຈານຕູ້ ຫຼອກລໍ້ ແສງອຸລາຍ ບຸນທະບິດ ເບິ່ນໄປທີ່ຈານປອນ ຈານປອນໄດ້ບານແລ້ວ ເລັງ ເລັງ ໜຶ່ງ ສອງ ເອົ້າ ອອກມາທາງຂວາມືສຸດ ອອກມາທາງຂວາມືສຸດ ວ່າຈັ່ງໃດ ອອກມາທາງຂວາມືສຸດ ວິດບໍ່ວິດ ໂອ້ຍ ບໍ່ວິດ ໂອ້ຍ ຕອນນີ້ທາງທີມລາວຫວຽດໄດ້ບານແລ້ວ ໝາຍເລກ 6 ຈາກ ມສ ຊົນເຜົ່າ ບານໄປຜູ້ດຽວ ວ່າໄດ້ ວ່າໄດ້ ຊິເຕະຖິ້ມ ວ່າໄດ້ ຍິງ ຍິງ ວ່າໄດ້ ແຊມເບີ ແຊມເບີ ຕັດໃຈ ແຊມເບີ ຍິງ ໂອ້ຍ ຮຽບຮ້ອຍ. ຖືວ່າຜ່ານໄປ 15 ນາທີ ທາງທີມອ້ອມຂ້າງພະແນກສຶກສາຂຶ້ນນຳ 1-0 ດ້ວຍການຍິງຂອງໝາຍເລກ 11 11 ບໍ່ ເປີດອອກທາງໃຫ້ຈັນເກິ່ງແກ້ວ ຈັນແກ້ວຖືກຕັດ ໝາຍເລກ 6 ໂອ້ ໄປດີຂະໜາດເລີຍ ໝາຍເລກ 6 ນີ້ ໄປອີກແລ້ວ ໄປອີກແລ້ວ ໂອ້ ວ່າໄດ້ ກຳມະການໃຫ້ສັນຍານ ເປັນບານຟາວ. ເອົາທີມອ້ອມຂ້າງໄດ້ບານຟາວ ໄລຍະປະມານເກືອບ 50 ແມັດ. ຍິງໂດຍໝາຍເລກ 8 ຄິມ ມະນີວົງ ຈາກ ມ.ປາຍ ທ່າແຂກ. ມື້ນີ້ເພິ່ນຂໍຍິງແບບຖະຫຼົ່ມທະລາຍ ໜ້າຈະຂ້າມຄານລູກນີ້ບໍ່ໄດ້. ໂອ້ ຜູ້ຮັກສາປະຕູຈາກພະແນກສຶກສາ ແສງກະລຸນເຕະຂຶ້ນມາໃຫ້ໝາຍເລກ 8 ຈານພອນພິລົມ. ຈານແສງເພັດຍິ້ມທຳມະດາ ເພິ່ນເອົາຫຼອກລໍ້ ຫຼອກລໍ້ ເອົາ ເອົາ ວ່າໄດ້ໃດ ໄປໄດ້ບໍ່? ສົ່ງມາທີ່ໝາຍເລກ 8 ຈານຄິມແນມເຫັນແລ້ວ ວ່າໄດ້ໃດ ແນມເຫັນແລ້ວ ເຊັກລາຍ ສົ່ງໄປທີ່ແຊມເບີ ແຊມເບີແທງຈິ້ມເຂົ້າໄປ ວ່າໄດ້ໃດ ຈານທອງຄູນ ໄດ້ຫຼືບໍ່? ໂອ້ຍ ກຳມະການຕັດສິນເພິ່ນຍົກທຸງແລ້ວ. ຜູ້ຊ່ວຍຕັດສິນເພິ່ນຍົກທຸງ ຖືວ່າເປັນບານລ້ຳໜ້າ. ໝາຍເລກ 6 ສົ່ງໃຫ້ຈານທອງຄູນ ທອງຄູນສົ່ງໄປ ເບິ່ນໄປທີ່ສຸລະໄຊ ສຸລະໄຊເບິ່ນມາທີ່ດວງໄພວິດ ແຊມເບີ ແຊມເບີແທງມາໃຫ້ໝາຍເລກ 8 ຄິມ ຄິມໃຫ້ແລ້ວ ອອກມາທີ່ເບີ 12 ຄິມເບິ່ນຂຶ້ນຫຼັງໃຫ້ໂບ້ ໂບ້ແທງມາທີ່ເບື້ອງຂວາມື ເບິ່ນຄືນມາໃຫ້ໝາຍເລກ 7 ສອນເພັດ ສອນເພັດເລັງແລ້ວ ອອກຊ້າຍຫຼືຂວາ ສອນເພັດຍິງໂຍນຍາວເລີຍລູກນີ້ ວິດ ໄປອີກແລ້ວ. ຈານເກີງແກ້ວຈາກພະແນກສຶກສາໄດ້ບານແລ້ວ ໂຍນອອກມາ ບໍ່ວິດ ສອນເພັດ ສອນເພັດ ຈານເປເລ່ ຖືວ່າຜົນງານທາງພະແນກສຶກສາຍັງບໍ່ໂດດເດັ່ນປານໃດມື້ນີ້ເນາະ. ໄປເອງແລ້ວເນາະ ຕອນນີ້ບໍ່ໄດ້ກຳມະການ ເອົາ ເອົາ ໄປແລ້ວ ເອົາ ຈານພອນພິລົມ ເອົາໄປ ພອນພິລົມ ເອົາໄປ ໂອ້ ໂອ້ ແຕ່ບໍ່ສາມາດຍິງປະຕູໄດ້ ແຕ່ວ່າຜູ້ຮັກສາປະຕູທາງທີມອ້ອມຂ້າງເພິ່ນສາມາດເຊບໄວ້ໄດ້. ບໍ່ຕິ ແຊມເບີ ໝາຍເລກ 11 ຕັດສິນໃຈໂຍນມາທາງ ບໍ່ ມັນມີອີກຜູ້ໜຶ່ງຄືກັນເລີຍ ຈານໂຕສົ່ງມາໃຫ້ແສງອຸໄລ ແສງອຸໄລ ເບິ່ນມາທີ່ຈັນບອດ ຈັນບອດວ່າໄດ້ຖືກສະກັດຈາກຈັນໂບ້ ເບິ່ນອອກມາທີ່ທາງຂວາມື ຈານເປເລ່ໄດ້ບານແລ້ວ ວ່າໄດ້ໃດ ເບິ່ນຂຶ້ນທີ່ເບີ 8 ຈານພອນພິລົມ ພອນພິລົມສົ່ງໃຫ້ແສງອຸໄລ ແສງອຸໄລຫຼອກລໍ້ ເບິ່ນຂຶ້ນ ວ່າໄດ້ກັບໄອແມນ ຍັງລ້ຳບໍ່ລ້ຳ ໂອ້ ບໍ່ລ້ຳໜ້າໄປແລ້ວ ລູກນີ້ວ່າໄດ້ເຂົ້າໄດ້ໄໝ ສອນເພັດ ສອນເພັດ ເບີ 7 ຕໍ່ສົ່ງມາທີ່ເບີ 12 ເບີ 12 ແລ່ບັນນາ ໂຍນ ໂອ້ຍ ໝາຍເລກ 8 ຄິມ ຄິມ ສົງພູ ເປເລ່ຍາດບານໄປແລ້ວ ສົ່ງໃຫ້ຈານນຳໄຊ ຈານນຳໄຊໄດ້ມາແລ້ວ ລົງມາ ໂອ້ຍ ໂອ້ ບໍ່ຢາກເຂົ້າຂໍ້ປານໃດລູກ ສົງໄສຖືກຫົວເກີບເພິ່ນ. ຜ່ານໄປແລ້ວປະມານ 16 ນາທີ. ຮູ້ສຶກວ່ານັກເຕະທັງສອງທີມເລີ່ມຈະຄ້ຳແອວຫຼາຍຄົນແລ້ວເນາະ. ຖ້າວ່າຜູ້ໃດຮູ້ສຶກວ່າບໍ່ລອດກໍສາມາດປ່ຽນໂຕໄດ້ເດີ ຫຼືວ່າຄໍແຫ້ງກໍສາມາດອອກມາດື່ມນ້ຳ. ເປີດໃຫ້ທອງຄູນ ອາຈານຄູນມາ ອາຈານຄູນມາເບິ່ນມາທີ່ໝາຍເລກ 6 ຈາກ ມສ ຊົນເຜົ່າ ໄດ້ບານຢູ່ກາງສະໜາມ ຈັນໂບ້ ອາຈານຈາກສຶກສາສູງ ເສື້ອສີເຫຼືອງ ອອກມາທີ່ເບື້ອງຊ້າຍມື ເບີ 12 ຈະແລ່ ຈະແລ່ວ່າໄດ້ໃດ ເບິ່ນໄປທີ່ເສື້ອເຫຼືອງຈາກອ້ອມຂ້າງ ຫຼອກລໍ້ ສົ່ງໄປທີ່ໝາຍເລກ 8 ຈັນຄິມ ຈັນຄິມສົ່ງໝາຍເລກ 7 ໝາຍເລກ 7 ໂດນຍາວລົງມານີ້ ແຊມເບີ ແຊມເບີໄປອີກແລ້ວ ແຕ່ຖືກສະກັດຈາກກອງຫຼັງຂອງພະແນກສຶກສາ ສຸລະໄຊ ຈານນັນທະໄຊໄດ້ມາແລ້ວ ໂຍນອອກມາກາງສະໜາມ ຈານບົວເງິນ ຈານບົວເງິນເບິ່ນມາທີ່ໝາຍເລກ 8 ເປັນພອນພິລົມ ຈານພິລົມເບິ່ນໃຫ້ແສງອຸໄລ ແສງອຸໄລແດ່ ແທງໄປ ຈານເປເລ່ໄປແລ້ວ ມາລູກນີ້ ວິດອີກແລ້ວ ກອງຫຼັງ ຈັນປອໄດ້ບານ ຈັນປອໄດ້ບານ ລູກນີ້ ໂອ້ຍ ໂອ້ ດາດເສົາ. ດຽວນີ້ທາງທີມອ້ອມຂ້າງໄດ້ບານ ເອົາລູກນີ້ບໍ່ລ້ຳໜ້າແນ່ນອນ ໄປແລ້ວ ໝາຍເລກ 6 ໝາຍເລກ 6 ຈັບບານໄດ້ແລ້ວລູກນີ້ ວ່າໄດ້ໃດ ຄາຄູ່ ໝາຍເລກ 11 ຂຶ້ນມາແລ້ວ ມາ ໂອ້ຍ ຍ້ອນຫຼັງລູກນີ້ ຈານຕູ້ໝາຍເລກ 30 ໄດ້ບານ ເບິ່ນມາທີ່ຈານເກິ່ງແກ້ວ ຈານເກິ່ງແກ້ວ ໄຊຍະແສງ ອອກໄປທີ່ ສົ່ງໃຫ້ທ່ານບຸນປອນ ທ່ານບຸນປອນແນ່ ເລັງຢູ່ ຍັງບໍ່ມີໃຜໄປຕອນນີ້ ອ້າວ ວ່າໄດ້ໃດ ກອງໜ້າກັນໄປເລີຍ ກັບຜູ້ຮັກສາປະຕູ ໃຜເຖິງກ່ອນ ຮຽບຮ້ອຍ ບໍ່ຜ່ານຜູ້ຮັກສາປະຕູ ເຮັດໄດ້ ໂອ້ຍ ການທຳງານ ໂອ້ ແສງອຸລາຍໄດ້ບານ ແສງອຸລາຍສົ່ງມາທີ່ຈັນນັນຕະໄຊ ຈັນນັນຕະໄຊເບິ່ນມາທີ່ແສງອຸລາຍ ແສງອຸລາຍຕັດໃຈລູກນີ້ ລູກນີ້ ໂອ້ຍ ເປັນບານເຕະແຈ ລົງໄປເລີຍ ຈານເກິ່ງແກ້ວເປີດບານຂຶ້ນມາ ຢູ່ກາງໜ້າປະຕູຂອງທີມອ້ອມຂ້າງ ໝາຍເລກ 6 ຈາກ ມສ ເຝົ້າເຕະຂຶ້ນມາກາງສະໜາມ ຈານເປເລເອົາບານລົງຢ່າງສວຍງາມ ຈານສອນເພັດໄດ້ບານແລ້ວ ຈານສອນເພັດເຈຍຄືນໃຫ້ນັ້ນ ຄາຄູ່ ວິດ ໂອ້ ກຳມະການຕັດສິນ ໂອ້ ເມື່ອກີ້ນີ້ເຫັນເພິ່ນ ລາຍແມນເພິ່ນຍົກພຸງແລ້ວ ເພິ່ນເອົາລົງ ໂອ້ ບໍ່ໄດ້ເດ້ ຍົກແລ້ວຕ້ອງຄ້າງເດ້ ຍົກ ຄັນລ້ຳກໍຄືລ້ຳ ລ້ຳແລ້ວເອົາລົງບໍ່ໄດ້ເດ້. ຖືວ່າກຳມະການຕັດສິນໃຫ້ເປັນປະຕູຕີສະເໝີ. ຜ່ານໄປແລ້ວປະມານ 20 ນາທີ ຖືວ່າທັງສອງທີມຍັງສະເໝີກັນຢູ່ ລົງແລ້ວບໍ່ດຽວນີ້ ໜຶ່ງປະຕູ ຍິງກາງສະໜາມເລີຍ ໂອ້ ສ່ອງໄກເລີຍ ທ້າທາຍຜູ້ສາວເດີ ບໍ່ໄດ້ ບໍ່ໄດ້ ໂອ້ຍ ເກືອບເຂົ້າ ໜ້າບໍ່ປິກເຈົ້າພາບເນາະ ໂອ້ ໂຕ ນີ້ເລິກຂະໜາດລູກນີ້ ເອົາຢູ່ກາງສະໜາມເລີຍ ຂໍຍິງໄກເລີຍ ຈັງຫວະນີ້ ແລ້ວອາທິດໜ້າ ອາທິດໜ້າບໍ່ ພໍດີເລີຍເນາະ ກອງປະຊຸມທີ່ເຮົາໄດ້ເຮັດສ້າງຂະບວນການນີ້ ແສງອຸລາຍ ບຸນໄພມິດ ຫຼອກລໍ້ ໂອ້ຍ ເອົາເຈົ້າເປັນເຈົ້າພາບເລີຍຈົບ ສົ່ງໄປທີ່ຈັນຕູ້ ໝາຍເລກ 30 ໝາຍເລກ 30 ຈັນຕູ້ ວ່າແນວໃດ ຫຼອກລໍ້ ຫຼອກລໍ້ ໃຫ້ນັກຮຽນ ໃຫ້ນັກຮຽນເຂົາ ຖືກສະກັດ ສົ່ງຂຶ້ນທີ່ຈັນບົວເງິນ ຈັນບົວເງິນເບິ່ນມາໃຫ້ ຖືກສະກັດຈາກໝາຍເລກ 11 ແຊມເບີ ແຊມເບີສົ່ງໝາຍເລກ 8 ຈັນຄິມ ຈັນຄິມຫຼອກລໍ້ ໂອ້ຍ ບໍ່ຜ່ານຈັນຕູ້ ນັກຮຽນເອົາ ມ.5 ຫາ ມ.7 ທີມພະແນກສຶກສາ ອໍ ຈານນັ້ນແລ່ນເຂົ້າໃຫ້ບານລາວ ກອງຫຼັງທາງທີມອ້ອມຂ້າງ ໝາຍເລກ 7 ສອນເພັດ ສອນເພັດໄດ້ບານໂຍນຂຶ້ນມາທີ່ບໍວິດ ແສງອຸລາຍ ແສງອຸລາຍສົ່ງບານມາທີ່ສອນເພັດ ວ່າແນວໃດ ສອງຄົນຫຼອກລໍ້ກັນໄປມາ ເປີດມາທີ່ໝາຍເລກ 16 ໝາຍເລກ 16 ບານດຽວ ບານດຽວ ເພິ່ນລໍ ລໍແລ້ວເພິ່ນບໍ່ວິດ ຮູ້ສຶກວ່າທີມອ້ອມຂ້າງເຮົານີ້ເລີ່ມຢືນຫຼາຍແລ້ວດຽວນີ້ ສ່ວນສີແດງແມ່ນທີມທາງພະແນກເພິ່ນໄປແລ້ວ ທາງຈັນບຸນປອນ ແຕ່ທາງດົງພານ ຈັນລັງມາ ເປີດບານຂຶ້ນທາງຂວາມື ໃຫ້ໝາຍເລກ 6 ໝາຍເລກ 6 ຈະມາໄດ້ ໄປແລ້ວ ວັນນະວິດອີກແລ້ວ ເບີ 6 ເຈົ້າເກົ່າໄປແລ້ວ ໄວຂະໜາດແລ້ວ ໂອ້ ບານຍັງເຂົ້າຕີນຢູ່ ໄປອີກແລ້ວ ໂອ້ ສາມ ສີ່ ຫ້າ ຫົກ ໂອ້ ເບີ 6 ພິລຶກຂະໜາດເລີຍ ໄປຢ່າງດຽວເລີຍ. ອອກແລ້ວ ເປີດມາໃຫ້ຈານດົງດີ ຈານດົງດີຈາກສຶກສາສົງ ໝາຍເລກ 6 ຍິງລູກນີ້ ຈານບົວເງິນຈັບບານໄດ້ຢ່າງສວຍງາມ ເບິ່ນມາທີ່ສຸລະໄຊ ສຸລະໄຊ ຄົງບັງດີ ເບິ່ນມາທີ່ຈານເກິ່ງ ຈານຕູ້ ສານຸວົງ ລໍມາທີ່ກາງສະໜາມ ເລັງແລ້ວ ເລັງແລ້ວ ເບິ່ນມາທີ່ຈານປອນ ຈານປອນໄດ້ບານ ເຕະໄປທາງໜ້າແລ້ວ ວ່າໄດ້ຈານນັນຕະໄຊ ຈານນັນຕະໄຊໄດ້ບານລູກນີ້ ໂອ້ຍ ຈັບບານບໍ່ຢູ່ ໂອ້ ແມ່ນຫຼາຍກໍບໍ່ໄດ້ແລ້ວ ມັນກໍ ການສອນເພັດກໍໄດ້ ຈານພອນພິລົມ ຈານພອນພິລົມ ໝາຍເລກ 8 ພອນໄດ້ ຫຼອກລໍ້ ຫຼອກລໍ້ ຕັດສິນໃຈເປີ້ນເຂົ້າໄປ ບໍ່ຜ່ານກອງຫຼັງ. ແຊມເບີ ແຊມເບີເປີດໝາຍເລກ 6 ໝາຍເລກ 6 ເອົາບານລົງ ໝາຍເລກ 6 ເປີດມາທີ່ໝາຍເລກ 12 ໝາຍເລກ 12 ແລ້ວ ໄປເອງເລີຍລູກນີ້ ໄປເອງເລີຍ ຕັດສິນໃຈຍິງຫຼືບໍ່ຍິງ ຍິງຫຼືບໍ່ຍິງ ຍິງຫຼືບໍ່ຍິງ ຍິງອີກ ໂອ້ຍ ບໍ່ຜ່ານກອງຫຼັງ ບໍ່ຜ່ານກອງຫຼັງຂອງທີມພະແນກສຶກສາ. ຈານເປເລ່ເປີ້ນມາທີ່ແສງອຸລາຍ ແສງອຸລາຍເປີ້ນຄືນທີ່ຈັນບົວເງິນ ແຕ່ບານແຕ່ປຽບ ເອົາ ລ້ຳໜ້າຢ່າງ ຖືວ່າທາງທີມອ້ອມຂ້າງພະແນກໄດ້ບານ ເປັນບານນຳໜ້າ ແສງອຸລາຍ ໝາຍເລກ 7 ສອນເພັດເລີ່ມເຕະບານບໍ່ຂຶ້ນແລ້ວ ຊ່ວງປະມານ 10 ນາທີນີ້ຮູ້ສຶກໄປດີຂະໜາດເລີຍ. ປັດຈຸບັນນີ້ຖືວ່າທີມພະແນກສຶກສາຈະຄ່ອນຂ້າງຈະໄດ້ຄອງບານຫຼາຍກວ່າ. ສອນເພັດ ໝາຍເລກ 7 ຈາກທີມອ້ອມຂ້າງ ເປີ້ນຄືນທີ່ຜູ້ຮັກສາປະຕູ. ຈານຕູ້ໝາຍເລກ 30 ເປີ້ນໄປທີ່ທ່ານນັດທະໄຊ ນັດທະໄຊຍິງລູກນີ້ ໂອ້ຍ ສຽບຄົມຂະໜາດລູກນີ້. ຢືນຊຶ້ງເດ້ຜູ້ຮັກສາປະຕູ.